ສະຫວັດດີຄັບ. ສະບາຍເລີ ເຢາະ ຣຳໂລຍ. ສະບາຍດີເພື່ອນໆ. ມື້ນີ້ຈະມາເວົ້າເລື່ອງ ເລື່ອງໜຶ່ງ ແຕ່ວ່າກະບໍ່ມີເນາະ ຜູ້ຈີບອກໃຫ້ເລົ່າເລື່ອງອັນນັ້ນເລື່ອງອັນນີ້ໃຫ້ຟັງຫັ້ນນະ ກະບໍ່ມີເນາະ. ແຕ່ເຮົາຢາກເວົ້າ ເຮົາຢາກເວົ້າທົດລອງເບິ່ງວ່າຈະມີຜູ້ຟັງນຳບໍ່. ເລື່ອງມັນເປັນແນວນີ້ ແຕ່ກີ້ແຕ່ກ່ອນນັ້ນລະວ່າ ມີສອງສ່ຽວ ສອງສ່ຽວ ແຕ່ກີ້ມັນມີສອງຊັ້ນເນາະ ຄົນເຮົານີ້ເນາະ ມັນມີຊົນຊັ້ນທຸກຍາກ ແລະກໍຊົນຊັ້ນຮັ່ງມີເນາະ. ຊົນຊັ້ນກາງນີ້ບໍ່ມີໃດແຕ່ກີ້. ແຕ່ກີ້ລະບອບແຕ່ກີ້ນີ້ມັນສ່ວນຫຼາຍມັນຄົນຮັ່ງມັນຈະຂູດຮີດຄົນທຸກເນາະ. ແຕ່ນີ້ແມ່ນສອງສ່ຽວກັນ ຜູ້ໜຶ່ງເປັນຜູ້ທຸກ ຜູ້ໜຶ່ງເປັນຜູ້ຮັ່ງ. ແລ້ວຜູ້ຮັ່ງຫັ້ນລະວ່າແນວນີ້ ອັນເຮັດເລື່ອງຊື້ນີ້ມັນບໍ່ໄດ້ກິນ. ສົມມຸດເຮົາຊື້ຖືກ ເຮົາຂາຍແພງ ມັນໄດ້ກຳໄລ. ຫຼືວ່າເຮົາໄປຍົວະຜູ້ນັ້ນຜູ້ນີ້ ຈອບຜູ້ນັ້ນຜູ້ນີ້ ໄດ້ເງິນໄດ້ຄຳ ຈັ່ງກຸ້ມສົບກຸ້ມປາກຈັ່ງດີ. ອັນຜູ້ທຸກຫັ້ນລະວ່າ ບໍ່ດີແນວນັ້ນ. ເຮົາຕ້ອງຢູ່ໂດຍສິນກິນໂດຍທຳ ເຮັດໃຫ້ມັນສັດໃຫ້ມັນຊື່ຈັ່ງດີ. ລະຖຽງກັນໄປຖຽງກັນມາເນາະ. ໃນເມື່ອເປັນແນວນັ້ນແລ້ວ ເຮົາໄປນຳກັນ ເຮົາໄປຖາມເບິ່ງວ່າຂອງໃຜຖືກ. ໄປລະ ໄປຫາບ່ອນເຂົາຕີແວກ ໄປເຫັນເຂົາຕີແວກຫັ້ນລະ ໂອ້ ລຸງ ຕີແມ່ນຫຍັງຫັ້ນ? ກະຕີແວກນີ້ລະວ່າ. ເອົ້າ ເຮັດຄົດເຮັດສັງ ແວກກະເຮັດຊື່ບໍ່ໄດ້ຫວາ? ບໍ່ໄດ້ ແວກກະເຮັດຄົດລະບໍ? ຊິເຮັດແມ່ນສັງມັນຄົດ? ໂອ້ ກະຄົວຫຍ້າໄຮ່ ຄົວຫຍ້າສວນ ຂຸດນອກຂຸດນາໄປເຊັ່ນລະບໍ? ກະເອົາແວກນີ້ລະບໍ? ອັນໝໍ້ ອັນຄົນຮັ່ງຫັ້ນລະວ່າ ເນ ກູວ່າແລ້ວ ຂອງມຶງຫັ້ນບໍ່ຖືກ ມັນຖືກຂອງກູ ວ່າຊີ້. ຈາກຫັ້ນລະ ເອົາໄປບ່ອນໃໝ່ ໄປບ່ອນໃໝ່ແຫຼະ ພາໄປຫາບ່ອນເຂົາຕີກຽວ. ອັນມັນລັກເດ້ເນາະ ຜູ້ຮັ່ງເນາະ ມັນເອົາລັກເດ້ ພາໄປຫາບ່ອນຕີກຽວ. ໂອ້ ໄອ້ລຸງ ຕີແມ່ນຫຍັງແນວນັ້ນ ຄົດໆໄວ້? ອໍ ກະຕີກຽວ. ອໍ ຕີຊື່ບໍ່ໄດ້ຫວາ ຕີກຽວນະ? ບໍ່ໄດ້ ເຂົາກ່ຽວເຂົ້າໄຮ່ເຂົ້ານາ ໂອ້ ບໍ່ຄົດແນວນີ້ກຽວຈະໄດ້ກິນເຂົ້າ. ໄອ້ຜູ້ຮັ່ງລະວ່າ ເນ ກູວ່າແລ້ວ ຊື່ຫັ້ນບໍ່ໄດ້ ມີແຕ່ຄົດ. ຍອມມັນໄປບ່ອນໃໝ່ ໄປເຫັນເຂົາຖາກແອກເນາະ ແອກເຂົາໄຖນານີ້ແຫຼະເນາະ. ໄປເຫັນລະວ່າ ຕາຍພໍ່ ເຈົ້າຖາກແມ່ນຫຍັງຫັ້ນລະ ຄົດເອົາແທ້ເອົາວ່າ. ໂອ້ ກະຖາກແອກໄຖນານີ້ເດ້ ເອົາຖາກໃຫ້ມັນຊື່ບໍ່ດີຫວາ? ອັນໝໍ້ນັ້ນແຫຼະຖາມມັນນະ. ເອີ ຈະດີເນາະ ແອກມັນກະຄົດແນວນີ້ແຫຼະບໍ? ໃສ່ຄວາຍໄຖນາ ໂອ້ ບໍ່ຄົດແນວນີ້ຈະໄດ້ກິນເຂົ້າ. ອ້າຍຜູ້ຮັ່ງລະວ່າ ເນ ກູວ່າແລ້ວ ຖາມມາເດີກະແນວນີ້ ບໍ່ຖືກຂອງໂຕຫັ້ນ. ຖືວ່າບໍ່ຊະນະມັນແຫຼະ ຍອມເມືອເຮືອນ. ເມືອເຮືອນແລ້ວ ເມືອຮອດບ່ອນໃດບ່ອນໜຶ່ງຫັ້ນລະວ່າ ມີໝາກກອກເທົ່ານີ້ແຫຼະ ໝາກກອກຫຼົ່ນຫັ້ນແຫຼະ ຕາມທາງຫັ້ນລະເຫັນຫອຍຟານ ຫອຍຟານກິນໝາກກອກ. ອັນໝໍ້ຜູ້ຮັ່ງຫັ້ນມັນລະວ່າ ເອົ້າ ເຮັດແຫວ ເຮົາຊິໃສ່ຟານກິນໝາກກອກນີ້ ເຮັດເບິ່ງ ເຈົ້າວ່າຊື່ຫັ້ນດີນະ ເຮັດເບິ່ງດູ ແຫວຫັ້ນເຮັດຊື່ມັນດີນະ ເຮັດກະບໍ່ດີແຫຼະເນາະ ໄດ້ຄົດໄດ້ຫັດຫັ້ນເນາະ ແຫວ ເຮັດແນວໃດກະບໍ່ດີ. ແລ້ວໝໍ້ຜູ້ຮັ່ງຫັ້ນມັນລະເຮັດ ເຮັດແລ້ວໃຫ້ຜູ້ລະຫຼັງ ແລ້ວຈອບແລ້ວຕົວະມັນຊະແມ່ ໃຫ້ມັນໃສ່ຢູ່ລຸ່ມຫັ້ນ. ຄວາມຄິດຂອງຜູ້ຮັ່ງຫັ້ນ ໂຕລະຊິຂຶ້ນເມືອໃສ່ຢູ່ພຸ້ນ ບ່ອນມັນໝາກມັນຫຼາຍພຸ້ນຊະ ບ່ອນປາຍພຸ້ນໝາກມັນຫຼາຍເນາະ ອັນນີ້ມັນຫຼົ່ນດຳໜ້ອຍເນາະ. ເຈົ້າລະໃສ່ນີ້ ເຮົາຈະເມືອໃສ່ພຸ້ນ. ທັງສອງຫັ້ນບໍ່ຮູ້ສັງຊະແມ່ ຄັນເວົ້າໄປແລ້ວ ແລ້ວອ້າຍ ຄົນຮັ່ງນີ້ມັນເອົາຮູບກ້ອນໜ້ອຍໜຶ່ງໃສ່ເອີ ມັນເອົາຫຼັກ ມັນວ່າໝາກກອກຫັ້ນມັນຫຼາຍຢູ່ພຸ້ນ ມັນຊິໄປໃສ່ບ່ອນຫຼາຍພຸ້ນ. ໃສ່ແລ້ວ ບາດນີ້ເມືອເຮືອນເນາະ ເມືອເຮືອນແລ້ວ ອ້າຍຜູ້ຮັ່ງນີ້ມັນເລີຍລັກໄປຢາມ ລັກໄປຢາມແລ້ວໄປເຫັນຂອງຜູ້ທຸກນີ້ຖືກ ຖືກມັນເລີຍປົດຊະ ແບກເມືອຫ້ອຍໂອນໂຕນຂອງໂຕພຸ້ນແຫຼະ ຂອງມັນພຸ້ນແຫຼະ. ສະມັນກັບມາເຮືອນ ສ່ຽວ ໄປຢາມແຫ້ວ. ເອີ ໄປກໍໄປລະວະ ໄປຮອດປະມານ 40 50 ແມັດນີ້ແຫຼະ ມັນເຫັນແລ້ວເນາະ ມອງເຫັນແລ້ວເນາະ ມັນຢູ່ສູງເນາະ. ປໍ ເບິ່ງດູ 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 ຕາຍ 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 ຖືກແລ້ວຂອງກູ ເຫັນບໍ່ ຖືກແລ້ວ. ໄປແລ້ວ ອ້າຍຜູ້ທຸກນີ້ກໍວ່າ ຂອງກູກໍຄືວ່າຖືກນີ້ ມັນກ່ຽວຢູ່ນີ້ເລີຍ ຄືບໍ່ເຫັນໂຕມັນ ວ່າຊີ້ ຫາຍໄປກໍໄດ້. ບັດນີ້ມັນກໍສົງໄສເນາະ ຜູ້ທຸກຫັ້ນ ສົງໄສວ່າມັນເອົາຂອງມັນເມືອພຸ້ນຫັ້ນແຫຼະ. ບັດນີ້ມາຕັ້ງຄວາມກັນ ບໍ່ສູ້ກັນ ເພາະວ່າບໍ່ໃຫ້ມັນເນາະ ວ່າຈະບໍ່ໃຫ້ມັນຈັກຕອນຊະແມ ວ່າບໍ່ແມ່ນມັນຖືກຂອງມັນວ່າຊີ້. ຕັ້ງຄວາມກັນວ່າ ຜູ້ໃດຕັດສິນກໍວ່າແມ່ນຂອງຜູ້ຮັ່ງຫັ້ນ ຜູ້ໃດຕັດສິນກໍວ່າແມ່ນຂອງຜູ້ຮັ່ງຫັ້ນ ແລ້ວບໍ່ມີໃຜຕັດສິນເປັນກາງຫັ້ນ ແບ່ງປັນກັນຫັ້ນ ແລ້ວບໍ່ຖືກ. ຈັ່ງຊັ້ນມັນແຫຼະ ບໍ່ຮູ້ເຮັດສັງ ມັນເລີຍໄຫ້ໂລະຕາມບ້ານຫັ້ນແຫຼະ ອ້າຍຜູ້ທຸກນີ້ນະ ໂລະໄປໂລະມາແຫຼະ ໄປເຫັນຄັນຄາກຫັ້ນ ຄັນຄາກຫັ້ນແຫຼະ ຖາມມັນວ່າ ໂອ້ ໄຫ້ມາຫຍັງນີ້? ໂອ້ ເຮົາໄປໃສ່ແຫ້ວນຳກັນ ມີສອງຄົນໄປໃສ່ແຫ້ວ ໃສ່ແຫ້ວຟານນັ້ນແຫຼະ ແຕ່ວ່າຂອງເຮົາຫັ້ນກໍເຫັນຖືກ ແລ້ວເພິ່ນລະບໍ່ປັນໃຫ້ເດ້ ແລ້ວເພິ່ນລະເອົາເມັດ. ຄັນຄາກຫັ້ນລະວ່າ ເຈົ້າໃສ່ບ່ອນໃດ ມັນໃສ່ບ່ອນໃດ? ມັນໃສ່ຢູ່ປາຍໄມ້ພຸ້ນ ເຮົານີ້ໃສ່ຢູ່ລຸ່ມພີ້ ຢູ່ຂີ້ດິນພີ້. ໂອ້ ບໍ່ຖືກແລ້ວແນວນັ້ນ ເມືອ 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 ເຮົາຈະເມືອເວົ້າໃຫ້. ເມືອຮອດບ່ອນເຂົາຈະເວົ້າກັນຫັ້ນແຫຼະ ມັນກໍມີຫຼາຍຄົນເນາະ ເຖົ້າແກ່ເຈົ້າຫັ້ນ ມັນລະວ່າແນວນີ້ ມືນະມັນມີຫ້ານິ້ວ ຊິເຈົ້າເວົ້າຄວາມແນວໃດ? ມີຫ້ານິ້ວນີ້ ອັນນີ້ຄູ່ອັນນີ້ ອັນນີ້ຄູ່ອັນນີ້ ເຮົາຕ້ອງຢູ່ເຄິ່ງກາງນີ້ ຕ້ອງຕັດສິນໃຫ້ມັນເຄິ່ງກາງ ໃຫ້ມັນຖືກ. ໃນມື້ກີ້ເຮົາມາລະວ່າ ເຫັນໄຟໄໝ້ດອນຊາຍ ເຫັນຄວາຍເຖິກອອກລູກ ຊອກບັງນ້ຳຊິຕັກມາຫົດກໍບໍ່ມີ ເອົາແຮນຕັກຫົດຕັກຫົດ ກາຍຫັ້ນມາກໍລະເຫັນນົກແຊວລິນລົງອາບນ້ຳຢູ່ຫາດ ບັດເບິ່ງປາຈາດລະວ່າບິນຂຶ້ນມາກິນດອກຮຽນພຸ້ນຕຶກໆ. ອັນລະວ່າແນວນັ້ນ ຄັນຄາກ ຄັນລະວ່າແນວນັ້ນ ເຂົາລະວ່າເດ້ ໂອ້ ເຈົ້ານີ້ແນວຄວາມບໍ່ມີກໍມາວ່າເນາະ ຊິໄປມີແນວນັ້ນເນ ຄັນຄາກລະວ່າຊີ້ ຄັນເຮົາເວົ້າຄວາມບໍ່ມີກໍວ່າບໍ່ມີ ອັນນີ້ມັນຊິໄປມີ ຟານຊິຂຶ້ນໄປກິນໝາກຢູ່ປາຍໄມ້ ທີ່ເຈົ້າຫັ້ນນະບໍ່ສັດຊື່ບໍ່ນະ ຊິເຈົ້າລຳອຽງຫັ້ນນະ. ດຽວນີ້ນີ້ໃຫ້ມັນແມ. ຫຼັງຈາກຄັນຄາກຫັ້ນລະວ່າຕັດສິນໃຫ້ແບ່ງເຄິ່ງພັນທອງກັນ. ຄວາມຈິງແລ້ວ ຄັນຄາກຫັ້ນວ່າ ອັນນີ້ແມ່ນຂອງຜູ້ທຸກ ແຕ່ວ່າດຽວນີ້ນີ້ແບ່ງເຄິ່ງກັນ ຈັ່ງວ່າແລ້ວຄວາມກັນເນາະ ເຂົາຈັ່ງເອີ້ນວ່າພະຍາຄັນຄາກ. ອັນນີ້ກໍຈະມີທີ່ເທົ່ານີ້ເນາະ ເຮົາຢາກທົດລອງວ່າ ຄັນເພື່ອນໆ ຜູ້ໃດຢາກຈະຮູ້ເລື່ອງອັນໃດເນາະ ຄັນຢາກຟັງນຳ ຢາກຮູ້ນຳ ກໍຄອມເມັນມາເນາະ. ຢາກເບິ່ງສິ່ງທີ່ເຮົາຮູ້ ເຮົາກໍຈະເວົ້າໃຫ້ຟັງເນາະ ສິ່ງທີ່ເຮົາບໍ່ຮູ້ ເຮົາກໍຈະບໍ່ເວົ້າເນາະ. ອັນນີ້ເຮົາຢາກທົດລອງເບິ່ງຊື່ໆ. ເອົາ ຂໍຂອບໃຈ.